ດີທຸກຄົນ ສະຫວັດດີຕອນເຊົ້າທຸກຄົນ ວັນນີ້ກໍມາພົບກັບຊ່ອງຂອງສອງພີ່ນ້ອງໄທລາວ ເມກກັບເກດນະທຸກຄົນ. ວັນນີ້ຈະເດີນທາງກັບວຽງຈັນນະທຸກຄົນ ຈາກອຸດົມໄຊໄປວຽງຈັນ ກໍພໍດີວ່າເກດມີທຸລະດ່ວນ ທີ່ຈະຕ້ອງໄປທຳທຸລະພรุ่ງນີ້ນະທຸກຄົນ ກໍເລີຍຕ້ອງເດີນທາງກັບວຽງຈັນກັນ. ທີນີ້ກ່ອນທີ່ຈະກັບໄປທີ່ວຽງຈັນນີ້ ກໍແວະໄປດື່ມກາແຟທີ່ຮ້ານສົ້ນຂົວແປັບໜຶ່ງນະທຸກຄົນ. ຄົນ ຕອນນີ້ມາເຖິງຮ້ານສົ້ນຂົວນະທຸກຄົນ ມາສັ່ງກາແຟກ່ອນທີ່ຈະກັບໄປນະທຸກຄົນ. ໂອ້ຍ ຂອບຄຸນຄັບ. ນີ້ເລີຍທຸກຄົນ ນີ້ກໍເປັນກາແຟຮ້ານທີ່ໂປດປານທີ່ສຸດນະ ຕັ້ງແຕ່ມາອຸດົມໄຊນະທຸກຄົນ. ມາกี่รอบก็ต้องมากินที่นี่แหละ อร่อย น้องก็จำได้แล้วว่าทำกินแบบไหน ทำแบบไหนนะทุกคน มาถึงก็สั่งเหมือนเดิม เหมือนเดิมเลย ก็วันนี้เดี๋ยวเราจะเดินทางกลับที่เวียงจันทน์ตอนประมาณบ่าย 2 นะทุกคน ไม่ก็เลยทำการจองตั๋วรถไฟผ่านแอปของ เขาเรียก LCR เป็นของรถไฟลาวจีนนะทุกคน ก็เดี๋ยวทุกคนเข้าไปดูได้วิธีการจองทำยังไงบ้างนะทุกคน ตอนนี้ขอกินกาแฟก่อน มาทุกคน ตอนนี้เราเข้ามาจองตั๋วขากลับเวียงจันทน์ก่อนนะทุกคน เข้าไปที่แอป LTR ทุกคน มันก็จะออกมาหน้านี้ ถ้าใครดาวน์โหลดมาแล้วนะ ก็เข้ามาปุ๊บ เราจะมาเลือกสถานีต้นทาง ก็เลือกจะเป็นเมืองไซนะทุกคน ต่อไปก็เลือกสถานีปลายทาง ก็คือเวียงเทียนนะทุกคน เลือกวันที่เราจะไป วันที่ 29 เลือกวันที่ 29 เรียบร้อยนะทุกคน จะมีสองเวลานะ 14:04 กับ 17:18 ของเมฆจะไป 14:04 นะทุกคน เราก็เลือก 14:04 ก็ราคานี้นะ 605,000 กีบนะทุกคน แล้วพอเสร็จแล้วเรามาเลือกชื่อที่เราจะผู้โดยสารหรือว่าคนเดินทางนั่นแหละ ก็เลือกเป็นชื่อเมฆกับเกดนะทุกคน เลือกไปปุ๊บ มันก็จะคอนเฟิร์มมาว่าเท่านี้เท่านี้ ราคาก็ราคา booking fee คือ 20,000 นะทุกคน รวมราคาเป็น 1,230,000 กีบนะทุกคน แล้วก็ของเมฆจะจ่ายด้วยบัตรวีซ่านะทุกคน เรากดไปที่บัตรวีซ่า ใส่เลขรหัสไป ใส่เบอร์ของบัตร ใส่ CVV ใส่ expire date ก็คือวันหมดอายุของบัตรนะ แล้วก็ verify code ที่เขียนว่า 6504 อันนี้มันจะเป็นโค้ดของแต่ละครั้งที่มันขึ้นมาให้คอนเฟิร์มว่าเราไม่ใช่หุ่นยนต์อะไรประมาณอย่างเงี้ยนะทุกคน เราก็ใส่ มันขึ้นเลขอะไรมา เราก็ใส่เลขนั้นไปอ่ะ ตอนนี้เมฆกำลังอยู่ขั้นตอนที่ใส่วันหมดอายุของบัตรอยู่นะทุกคน อันนี้ใส่ให้ดูเฉยๆนะ ไม่ใช่บัตรจริง ก็คอนเฟิร์มนี่ เห็นไหม เลข 6504 ที่มันขึ้นมาด้านข้างขวานี่นะ เราต้องใส่เข้าไป พอกดคอนเฟิร์มปุ๊บ มันก็จะมี OTP เด้งเข้ามาในโทรศัพท์ที่เราผูกไว้กับบัตรใช่ไหม ก็จะขึ้นมาแบบนี้ แล้วก็เราคอนเฟิร์มเลข OTP ไปปุ๊บ มันก็จะโปรเซส รอโปรเซสแป๊บเดียวเองนะทุกคน มันก็จะขึ้นมาว่า โอเค เราได้ทำการจองสำเร็จแล้ว ยอดเท่านี้ นี่ อันนี้ก็คือตั๋วที่เราจองมา เห็นไหม เป็น 14:04 แล้วก็ไปถึง 16:44 แล้วทุกคน เราเข้าไปดูตัวตั๋ว คลิกเข้าไป แล้วก็เซฟว่าออกเวลานี้ ต่อไปเราก็จะเซฟตัวตั๋วนะ เป็น QR code เซฟไว้ในโทรศัพท์ก่อน นี่ แล้วก็เซฟอีกคนนึงนะ เซฟในโทรศัพท์ มีสองคนนะ เรียบร้อยแล้วทุกคน ได้ตั๋วมาเรียบร้อยละ ทีนี้ถ้าเราก่อนการขึ้นรถไฟ สมมุติเราไม่ได้เซฟ ลืมเซฟอะ เราเข้าไปที่แอปอีกครั้งหนึ่งนะทุกคน เข้ามาแล้วก็เลือกไปที่ My Ticket อยู่ด้านล่างตรงกลาง เห็นไหมทุกคน มันก็จะขึ้นมาว่า อ๋อ เรามีจองไว้ไปจากเมืองไซไปเวียงเทียนนะทุกคน วันที่ 27 นะทุกคน 29 นะทุกคน 29 เดือน 7 ก็จะมีตั๋วขึ้นมาให้เหมือนกันนะทุกคน แล้วก็คลิกไปที่ตั๋วแล้วก็เปิดได้เลย ทีนี้อันนี้เป็นวิธีการแอดผู้โดยสารเข้าไปนะทุกคน ถ้าเผื่อว่าเราต้องการแอดผู้โดยสาร เราก็เข้ามาในหน้า Passenger นะทุกคน ในโปรไฟล์ของเรา แล้วก็ใส่ชื่อไป สัญชาติอะไรนะทุกคน ไอแอปเนี่ย เวลาถ้าสมมุติว่าเรายังไม่แอดผู้โดยสารเข้าไปในแอปอะ มันจะจองไม่ได้นะทุกคน เพราะฉะนั้นเราต้องเข้าไปแอดก่อน แต่ว่าอันเนี้ยเมฆแอดผู้โดยสารเข้าไปแล้ว แล้วมันก็อยู่ในแอปเรียบร้อยแล้ว ก็เวลา ຖາມຊື່ຜູ້ໂດຍສານ ເຮົາກໍແຄ່ຄລິກຊື່ທີ່ເຮົາຕ້ອງການເດີນທາງຂຶ້ນມາເລີຍນະ. ອັນນີ້ກໍເລີຍເປັນວິທີແອັດຜູ້ໂດຍສານນະ ຈະມີພາສປອດນັມເບີສຳລັບຊາວຕ່າງຊາດນະທຸກຄົນ. ຊື່ ໃສ່ຊື່ໄປ ຊື່ຈິງ ນາມສະກຸນຈິງຕາມພາສປອດ. ຖ້າເຮົາຈອງແບບໃສ່ພາສປອດ ເຮົາກໍຕ້ອງໃຊ້ພາສປອດເດີນທາງນະທຸກຄົນ. ອັນນີ້ສຳລັບຊາວຕ່າງຊາດ. ແຕ່ຖ້າສຳລັບຄົນລາວແລ້ວ ຖ້າເຮົາຈອງແບບພາສປອດຂອງຄົນລາວ ເຮົາກໍຕ້ອງເອົາພາສປອດໄປເດີນທາງ. ຖ້າຈອງເປັນບັດປະຊາຊົນ ເຮົາກໍຕ້ອງໃຊ້ບັດປະຊາຊົນເດີນທາງນະ. ໄມ່ໃຊ່ວ່າຈອງພາສປອດແລ້ວເອົາບັດປະຊາຊົນໄປເດີນທາງ ບໍ່ໄດ້ນະທຸກຄົນ. ເຮົາໃສ່ຂໍ້ມູນແບບໃດ ເຮົາກໍຕ້ອງໃຊ້ເອກະສານອັນນັ້ນໄປເດີນທາງນະທຸກຄົນ. ອັນນີ້ສຳຄັນມາກນະ ເພາະວ່າຖ້າໄມ່ເປັນເອກະສານທີ່ເຮົາກອກຂໍ້ມູນເຂົ້າໄປ ມັນກໍຈະເດີນທາງບໍ່ໄດ້ນະທຸກຄົນ. ແລະ ຕ້ອງເປັນເອກະສານຕົວຈິງນະ ເວລາເດີນທາງເຂົ້າສະຖານີ ເຂົາຈະຕວດຈາກເອກະສານຈິງນະ ຕ້ອງພົກໄປສະເໝີທຸກຄົນ. ອັນນີ້ຢູ່ຂັ້ນຕອນທີ່ໃສ່ເບີໂທລະສັບນະທຸກຄົນ. ໃສ່ເບີໂທລະສັບເສັດ ແລ້ວກໍໃສ່ອີເມວ ກົດຄອນເຟີມເຂົ້າໄປນະທຸກຄົນ. ຊື່ເຮົາກໍຈະເດ້ງເຂົ້າໄປຢູ່ໃນລະບົບຮຽບຮ້ອຍນະທຸກຄົນ. ນີ້ກຳລັງເດີນທາງອອກຈາກບ້ານເນາະ. ນີ້ໄປກັນເດີແມ່ ບາຍບາຍ ບາຍບາຍ. ພ້ອມຫິ້ວເຄື່ອງໄປສົ່ງ. ໄປ ຫິ້ວເຄື່ອງໄປ. ມື້ນີ້ເອີ້ນລົດໄປນະທຸກຄົນ ມີຜູ້ໃຫຍ່ໃຈດີເພິ່ນມາຮັບໄປສະຖານີລົດໄຟ. ໂອ້ຍ ນ້ອງບິນ. ເຮີ້ຍ ດຽວເຂົາມາຮັບໄປອີກຮອບໜຶ່ງເຫລອ? ເປັນລົດຂົນສົ່ງເນາະທຸກຄົນເນາະ. ນີ້ ຂົນສົ່ງ ນີ້ແມ່ນອັນບໍລິສັດນະ ຊື່ບໍລິສັດນຳທ່ຽວຢູ່ອຸດົມໄຊນີ້ທຸກຄົນ ເປັນບໍລິສັດນຳທ່ຽວ. ໂອ້ ເຄື່ອງເຮົາ ໂດຍພໍ່. ໄປບາດນີ້ ນີ້ ເອົາ ດຽວໃຫ້ເມກນັ່ງໜ້າເນາະທຸກຄົນ. ກຽມເດີນທາງທຸກຄົນ ເດີນທາງໄປ. ຍັງໃສ່ຊີດເບວປະ? ມອບໃຫ້ເມກຕໍ່ ໄປ ນີ້ທຸກຄົນ. ນີ້ນະ ເດີນທາງໄປວຽງຈັນດ້ວຍກັນທຸກຄົນ. ອັນນີ້ຈອງຕົວຮຽບຮ້ອຍແລ້ວ ແລ້ວກໍກຳລັງອອກຈາກບ້ານ. ໃຊ້ເວລາເດີນທາງປະມານ 15 ນາທີໜ້າເຖິງແຫຼະວັນນີ້ ເພາະວ່າຕອນນີ້ກາງວັນ ແລ້ວກໍລົດຍັງໄມ່ຕິດນະທຸກຄົນ. ຈິງໆ ມັນກໍໄມ່ຕິດຫຼອກທີ່ນີ້. ນີ້ຄຸຍກັບນ້ອງ ມາຄຸຍກັບນ້ອງທີ່ຂັບລົດ ເປັນລົດທີ່ລົດເຊົ່ານະ ທຸກຄົນສາມາດມາເຊົ່າ ແລ້ວກໍມາເຊົ່າແບບໃຫ້ມີຄົນຂັບໃຫ້ກໍໄດ້ ແລ້ວກໍມາເຊົ່າລົດທີ່ຂັບເອງກໍໄດ້ນະທຸກຄົນ. ລາຄາກໍຈະແຕກຕ່າງກັນໄປຕາມທີ່ລົດທີ່ເຮົາເລືອກນະທຸກຄົນ ຖືກໄໝ? ໃຊ່ ຖ້າສົມມຸດວ່າແວະວຽນມາກໍຕິດຕໍ່ມາໄດ້ນະທຸກຄົນ. ມີຕິດຕໍ່ໄດ້ທາງໄຫນບ້າງ? ຕິດຕໍ່ໄດ້ທີ່ ພູດພາສາລາວກໍໄດ້ນະ ສ່ວນໃຫຍ່ຄົນໄທກໍເຂົ້າໃຈ. ອໍ ຕາມເບີວັອດແອັບ ຕາມເບີວັອດແອັບ ເບີບໍລິສັດເຮົາເລີຍເຈົ້າ. ຂໍຊື່ອີກທີໜຶ່ງ. ບໍລິສັດ KP ຈະເລີນບໍລິການທ່ອງທ່ຽວ. KP ຈະເລີນບໍລິການທ່ອງທ່ຽວນະທຸກຄົນ. ຊື່ເໝືອນພາສາໄທອະ ຄົນໄທເວລາມາທ່ຽວລາວກໍພູດໄດ້ຟັງໄດ້ດ້ວຍກັນໝົດເລີຍນະທຸກຄົນ. ຖ້າຈະໄປອັນຕາດນ້ຳກັດ ຫຼືວ່າອັນຈະໄປວັດພະເຈົ້າສິງຄຳກໍບໍລິການໄດ້ທຸກຄົນ. ສາມາດອັນເຂົ້າຫາ ຫຼືວ່າໃຫ້ເພິ່ນອັນໄປສົ່ງໄດ້ເນາະທຸກຄົນເນາະ. ຖ້າຫາກວ່າບໍ່ລຶ້ງທາງ ຫຼືວ່າຕ້ອງການໄປວັດ ແຕ່ວ່າບໍ່ລຶ້ງທາງ ບໍ່ຢາກຈະຂັບຂີ່ເອງ ກໍສາມາດອັນໃຫ້ອັນທາງອັນບໍລິສັດເພິ່ນຈັດສັນອັນຄົນຂັບລົດໃຫ້ໄດ້ເນາະທຸກຄົນເນາະ. ໂດຍ ກໍຈະມີລາຄາ ກໍຈະມີອັນ ດຽວ ຽວເພິ່ນຈະມີລາຄາແບບໂອ້ລົມກັນ ເປັນກັນເອງຢູ່ດອກທຸກຄົນ. ໄດ້ ແລ້ວມີແນະນຳທ່ອງທ່ຽວເຂດອຸດົມໄຊດ້ວຍໃຊ່ໄໝ? ອຸດົມໄຊກໍ ອຸດົມໄຊມີຢູ່ ອ່າງນ້ຳຫີນ ແລ້ວກໍຖ້ຳຈອມອອງ, ນ້ຳກັດເຢຍລະປາ ແລ້ວກໍວັດເມືອງຫຼ້າ, ວັດພູທາດໃນເມືອງໄຊ. ອໍ ໃນເມືອງເນາະ. ແລ້ວພາທ່ຽວນອກເມືອງໄດ້ດ້ວຍໄໝ? ໄດ້ ເໝືອນກັນເນາະ. ໄດ້ ຖ້ຳຈອມອອງເຮົາຍັງບໍ່ໄດ້ໄປ. ຖ້ຳຈອມອອງນີ້ກໍຍັງໄມ່ເຄີຍໄປນະທຸກຄົນ ເຫັນພໍ່ພູດເໝືອນກັນ ກໍຍັງໄມ່ເຄີຍໄປສັກທີໜຶ່ງ. ເຂົາບອກວ່າມັນຕ້ອງໄປໜ້າໜາວປະ? ໜ້າໜາວໜ້າຈະເໝາະສຳລັບການທ່ຽວທຸກຢ່າງນະທຸກຄົນ. ແມ່ນ ປາຍຝົນຕົ້ນໜາວອະໄລຢ່າງເงี้ຍ ໃຫ້ມີຝົນສັກນິດໜຶ່ງກໍດີນະທຸກຄົນ ມັນຈະເຢັນສະບາຍ. ແມ່ນແຫຼະ ພໍດີແຫຼະທຸກຄົນ ຖ້າກະມາພີ້ກໍເນາະ ການອັນໄປການມາມັນກໍຕ້ອງອັນຂຶ້ນຢູ່ກັບວ່າມີລົດພາໄປບໍ່ ມີຄົນນຳທ່ຽວບໍ່ເນາະທຸກຄົນເນາະ. ຖ້າຫາກມາແລ້ວກໍຢາກມາທ່ຽວ ຖ້າຫາກເກດຢູ່ ພີ່ເກດກໍຈະພາໄປເນາະ ແຕ່ວ່າຖ້າຫາກອັນເກດບໍ່ຢູ່ຊີ້ ກໍຈະບໍ່ສາມາດພາໄປ. ໂອ້ ທຸກຄົນ ເກີດອຸບັດຕິເຫດທາງໜ້າທຸກຄົນ. ມີລົດຊົນກັນເລັກນ້ອຍທຸກຄົນ. ລົດຈັກກັບລົດຈັກຕຳກັນ. ໄດ້ຢູ່ນະທຸກຄົນ ເລັກນ້ອຍ ເລັກນ້ອຍ ມີບາດເຈັບເລັກນ້ອຍ ໄມ່ມີໃຄເປັນໄລ. ມີຕົວຢ່າງແບບລາຄາຄ່າວໆໄໝ? ເໝືອນ ມີ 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 ເຊັ່ນຍັງໄງບ້າງ? ສົມມຸດວ່າແບບເໝົາໃຫ້ມີຄົນຂັບດ້ວຍ ແລ້ວໄປທ່ຽວ 1 ວັນນີ້ຄິດຍັງໄງຄັບ? ຈະເປັນປະມານ 2 ລ້ານກີບຫາ 2 ລ້ານ 5. 2 ລ້ານເຖິງ 2 ລ້ານ 5 ກໍຖືກຢູ່ປະມານນັ້ນ. ຖ້າເປັນເງິນບາດ ຄິດໄລ່ເປັນເທົ່າໃດເນາະ? ສອງ ກໍບໍ່ຮູ້ເລດ. ຄິດໄລ່ເປັນເງິນອັນກີບເລີຍບໍ່? ໜ້າຈະປະມານ 3,000 ກວ່າບາດນະທຸກຄົນ ວັນໜຶ່ງ 3,000 ກວ່າບາດນະທຸກຄົນ 2 ລ້ານກໍປະມານ 3,000 ນິດ ໆ. ຖ້າຫາກມາຫຼາຍຄົນຄຸ້ມຄ່າທຸກຄົນ. ມາຫຼາຍຄົນຄຸ້ມຄ່າ. ແມ່ນ. ລົດຂະໜາດນີ້ໃຊ່ໄໝ? ປະມານ 2 ລ້ານ. ແມ່ນໆ. ກໍນັ່ງໄດ້ຫົກຄົນ ໜຶ່ງ ສອງ ເຈັດຄົນ. ນັ່ງໄດ້ເຈັດຄົນ. ລົດຕູ້ 12 ທີ່ນັ່ງກໍມີ. 12 ທີ່ນັ່ງ. ມີຫຼາຍແບບຫຼາຍຂະໜາດນະ ທຸກຄົນລອງເຂົ້າມາດູໄດ້ໃນເພຈທີ່ບອກໄປຕະກີ້ນະທຸກຄົນ. ເປັນ SUV ເປັນລົດເກັງ ເປັນ Fortuner ກະບະ Revo ບໍ ຫຼືວ່າ Prado Land Cruiser ມີເບິດ. ໂອ້ຍ ເຂົາມີລົດຫຼາຍຢ່າງຫຼາຍຍີ່ຫໍ້ນະທຸກຄົນ ມາເລືອກໃຊ້ບໍລິການໄດ້ເລີຍ. ດຽວເກດຊິສົ່ງ ຊິຖ່າຍຮູບບໍລິສັດສົ່ງລົງທ້າຍຄລິບເນາະທຸກຄົນເນາະ. ຈະເອົາໃຫ້ເພິ່ນເບິ່ງ ຖ້າຄົນໃດສົນໃຈກໍສາມາດຕິດຕໍ່ຫາເພິ່ນໄດ້ເນາະ. ຖ້າຫາກມາອຸດົມໄຊແລ້ວບໍ່ມີລົດກໍສາມາດຕິດຕໍ່ໄດ້ທຸກຄົນ. ລົດຈັກມີບໍ່ນ້ອງໄຊ? ລົດຈັກກໍມີຄືກັນເຈົ້າ. ໂອ້ໂຫ ໂອ້ ລົດຈັກກໍມີທຸກຄົນ. ຖ້າຫາກວ່າຢາກຊົມທຳມະຊາດ ແບບວ່າຂີ່ລົດຈັກໄປ ຫຼືວ່າຈະໃຊ້ລົດໃຫຍ່ກໍໄດ້ທຸກຄົນ ສາມາດຕິດຕໍ່ໄດ້ໝົດເນາະ. ເພິ່ນມີອັນ ລົດຈັກກໍມີ ທັງລົດຈັກທັງລົດໃຫຍ່ເນາະ. ລົດຈັກແມ່ນມີໝົດທຸກຍີ່ຫໍ້ເຈົ້າ. ໂອ້ ຄືອ້າຍເມກນີ້ລາວຂັບລົດອັນທີ່ມີເລກບໍ່ໄດ້ເນາະ ມີເກຍ ໄມ່ເປັນ. ເປັນອອໂຕ້ ບິດຢ່າງດຽວ ບິດເບກ ບິດຢ່າງດຽວ. ລົດສາຍລຸຍກໍມີ ພວກ CRF ບໍ ວິບາກ. ແລ້ວລົດຈັກນີ້ຄິດໄລ່ເປັນແນວໃດເນາະ? ລົດຈັກເຊົ່າໄປແມ່ນຄິດໄລ່ເປັນມື້ໜຶ່ງ 300,000 ກີບເຈົ້າ. ມື້ໜຶ່ງ 300,000 ເນາະ. ໂອ້ ມື້ອັນ ໄລ່ເປັນ 24 ຊົ່ວໂມງ. 500 ປະມານ 500 ວັນລະ 500 ທຸກຄົນ ເຕັມທີ່ເລີຍ ວັນລະ 500 24 ຊົ່ວໂມງເລີຍ. ຕອນນີ້ເຖິງຕົງໄຫນແລ້ວ? ໃກ້ຍັງ? ໃກ້ຈະເຖິງແລ້ວທຸກຄົນ. ຕອນນີ້ໃກ້ຈະເຖິງສະຖານີລົດໄຟແລ້ວ. ນີ້ນະທຸກຄົນ ຕົງນັ້ນເປັນຕະຫຼາດທີ່ເຮົາຜ່ານປະຈຳ. ນີ້ ເຫັນລົດໄຟຟ້າພວກນີ້ຈະມາຮັບສົ່ງຜູ້ໂດຍສານນະທຸກຄົນ ສະແດງວ່າໃກ້ເຖິງສະຖານີລົດໄຟແລ້ວ. ບໍລິສັດເຮົານີ້ຕັ້ງຢູ່ອັນທາງເຂົ້າໄປສະຖານີເລີຍແມ່ນບໍ່? ແມ່ນ ຢູ່ບ່ອນປະຕູໂຂງ ໃກ້ສະຖານີ ລົດໄຟນີ້ນະ. ແມ່ນ ປະຕູໂຂງນີ້ເລີຍ. ອໍ ເອົາ ດຽວໄປຊີ້ໃຫ້ດູທາງນັ້ນນະ. ຊິໄປຈອດຖ່າຍຮູບເບິ່ງກ່ອນກໍໄດ້. ເອີ ດຽວເຮົາຈະແວະເບິ່ງທາງບໍລິສັດເພິ່ນຈັກໜ່ອຍນະທຸກຄົນເນາະ. ໂອ້ ລົດຕິດທາງໜ້ານີ້. ມີລົດຕິດດ້ວຍເຫາະ ທີ່ອຸດົມໄຊນີ້ກໍໄດ້. ອໍ ເປັນລົດ ສະພານເລັກໆ. ສະພານນີ້ເຂົາຕ້ອງ ຈຳກັດນະທຸກຄົນ. ເປັນວັນເວນະທຸກຄົນ ຕ້ອງຜັດກັນແບ່ງກັນໃຊ້ນະທຸກຄົນ. ຖ້າທາງໂນ້ນມາທາງນີ້ຕ້ອງຢຸດ ສະພານແຄບ. ອັນນີ້ເປັນສະພານຂ້າມນ້ຳກໍລຳດັບທີ 5 ແລ້ວທຸກຄົນ. ສະພານຈະແຄບໜ້ອຍໜຶ່ງ ທາງໄປສະຖານີລົດໄຟ ທາງໄປອ່າງນ້ຳຫີນດ້ວຍ ຈຳໄດ້ໄໝທຸກຄົນ? ນີ້ ທາງນີ້ ທຸກຄົນ ດຽວເຮົາໄປຮູ້ຈັກກັບບໍລິສັດຂອງນ້ອງເຂົານະທຸກຄົນ ໄມ່ໃຊ່ຂອງນ້ອງ ບໍລິສັດລົດເຊົ່ານີ້ນະທຸກຄົນ. ດຽວໄປຖ່າຍໃຫ້ດູວ່າໜ້າຕາເປັນຍັງໄງ ແລ້ວກໍຈະໄດ້ມາຕິດຕໍ່ກັນໂດຍສະດວກນະ ເພາະວ່າມັນຢູ່ທີ່ສະຖານີລົດໄຟເອງ. ແມ່ກໍເພິ່ງຈະຮູ້ວ່າຢູ່ຕົງສະຖານີລົດໄຟນະທຸກຄົນ ເພາະວ່າ ບໍ່ໄກນະທຸກຄົນ ຢູ່ໃກ້ໆເລີຍ. ໃຊ່ ເພາະວ່າເຮົາຕິດຕໍ່ກັບນ້ອງເມັດນະທຸກຄົນ ນ້ອງເມັດກໍໃຫ້ລົດມາຮັບ ເຮົາກໍໄມ່ຮູ້ວ່າ ຕອນແລກນຶກວ່າຢູ່ໃນເມືອງຊ້ຳ ແຕ່ວ່າຖ້າຢູ່ໃນສະຖານີລົດໄຟຍິ່ງສະດວກເຂົ້າໄປອີກນະທຸກຄົນ ເພາະວ່າລົງລົດໄຟມາປຸບກໍມາຮັບລົດ ຫຼືວ່າເຊົ່າລົດໄດ້ເລີຍ. ນັ້ນແຫຼະ ໂອເຄ ໄປ ປະມານ 100 ເມດໄດ້ໄໝ? ໄມ່ເຖິງມັ້ງ ເຖິງໄໝ? ຂ້າງໆ ໃຊ່ ໜ້າຈະປະມານ 100 ເມດ ບໍ່ເຖິງ ບໍ່ຮອດ ບໍ່ ໄມ່ເຖິງ ຢູ່ບົນປະຕູໂຂງເລີຍ ຫຼຽວມາເຫັນເລີຍທຸກຄົນ. ແມ່ນ ຫຼຽວມາເຫັນ. ນີ້ເນາະ ສະພານທຸກຄົນ ສະພານນີ້ ເລີຍ. ດຽວຂັບຊື່ໄປເລີຍທຸກຄົນ ເນຍ ເບຣກ. ວັນນີ້ ແຕ່ລະເທື່ອຈະເຫັນແຕ່ວິວລົດຈັກເນາະທຸກຄົນ ມື້ນີ້ໄດ້ເບິ່ງວິວລົດ ນັ່ງລົດໃຫຍ່ເນາະ. ນັ້ນແຫຼະ ດີອີກແບບໜຶ່ງເນາະທຸກຄົນ. ນີ້ປະຕູໂຂງທາງໜ້າທຸກຄົນ ກັນແດດກັນຝົນ. ແລ້ວສະຖານີລົດໄຟ. ບໍລິສັດຂອງເຮົາຈະຢູ່ນີ້ເລີຍເຈົ້າ. ນີ້ ມີ ນີ້ບໍລິສັດນະ ຕົງນີ້ເລີຍເຈົ້າ. ນີ້ ແມ່ນ ຕົງນີ້ໝົດເລີຍ. ອໍ ຕົງນີ້ເລີຍ ເຄີຍເຫັນແລ້ວ ເຄີຍຜ່ານແລ້ວ ແຕ່ວ່າເຮົາໄມ່ຮູ້ວ່າຄືບໍລິສັດນີ້ນະ. ນີ້ນະ ມີລົດມໍເຕີໄຊຈອດ ເຕັມເລີຍທຸກຄົນ. ນີ້ນະ ບໍລິສັດເຂົາຢູ່ຂ້າງອັນ ນີ້ປະຕູໂຂງເຂົ້າອັນທາງສະຖານີລົດໄຟເນາະທຸກຄົນ. ລົງໄປເບິ່ງບ່ອນຂ້າງໃນຫ້ອງການໄດ້ບໍ່? ເນາະ ໄດ້ແລ້ວ ໄປ. ເພາະວ່າມັນມີປ້າຍຕອນເປັນແຟ້ມລາຄາລົດນະ. ອໍ ດຽວໃຫ້ອັນ ສົ່ງໃຫ້ທາງເມັດເດີ. ດຽວສົ່ງໃຫ້ເມັດ ເພາະວ່າດຽວມັນຈະໄປບໍ່ທັນ. ນີ້ກໍປະມານ 100 ແມັດໄດ້ບໍ່ ອ້າຍເມັກ? ນີ້ຫາ ປະມານ 100 ແມັດ ປະມານ 100 ແມັດ 100 ແມັດ ຈາກສະຖານີລົດໄຟອັນນີ້. ນີ້ນະທຸກຄົນ ຕົງນັ້ນເປັນສະຖານີລົດໄຟນະທຸກຄົນ. ເຫັນໃນກ້ອງມັນອາດຈະດູໄກ ແຕ່ວ່າຈິງໆມັນໄມ່ໄດ້ໄກນະທຸກຄົນ ປະມານ 100 ແມັດ. ສາມາດຍ່າງມາເຊົ່າໄດ້ເລີຍ. ໂອ້ ສະດວກດີເດ້ເນາະ. ແຕ່ວ່າຖ້າຕິດຕໍ່ມາ ເຂົາໜ້າຈະຂັບລົດໄປສົ່ງຕົງນູ້ນລະ. ໃຊ່ ຂັບລົດໄປ ຂັບເຂົ້າໄປຮັບ ໃຊ່ ຂັບເຂົ້າໄປຮັບເລີຍແຫຼະ. ພໍດີເລີຍ ດຽວມາສຸດໜ້າເຮົາມາເຊົ່າລົດແລ້ວກໍໄປຈອມອອງ. ຂ້າມຈອມອອງເຫາະ? ແມ່ນ ແຕ່ເຮົານີ້ຕ້ອງເປັນຊິງຢ່າງດຽວ ລົດວິບາກ ວິບາກຢ່າງດຽວ. ນີ້ເຫັນແລ້ວ ໄດ້ຈ່າຍຄ່າເຂົ້າ ຈ່າຍຄ່າເຂົ້າ ເທົ່າໃດກໍໄມ່ຮູ້ 10 ພັນເນາະ. ນີ້ໆໆ ແບັງ 20 ນີ້. ຮອດແລ້ວ ເຖິງແລ້ວທຸກຄົນ. ນີ້ສະຖານີລົດໄຟລາວຈີນເມືອງໄຊ ສະຖານີເມືອງໄຊນະທຸກຄົນ. ສະຖານີເມືອງໄຊ ແຂວງອຸດົມໄຊທຸກຄົນ. ແລ້ວໄມ່ໄກເລີຍ ເດີນມາກໍໄດ້ນະທຸກຄົນ ແຕ່ໄມ່ຄ່ອຍແນະນຳເທົ່າໃດ. ຊ່ວງນີ້ອາກາດຮ້ອນ. ທ່ຽວໄດ້ສະດວກຂຶ້ນອີກ. ຂອບຄຸນນ້ອງ ຊື່ນ້ອງອະໄລນະ? ຕົວອະໄລນະເມື່ອກີ້? ຕົວນີ້ ຕົວນີ້. ຂອບຄຸນນ້ອງຕົວນີ້ທີ່ມາສົ່ງມາຮັບ ແລ້ວກໍພາໄປວັດເມື່ອຕອນເຊົ້ານະທຸກຄົນ ໄປທຳບຸນທີ່ວັດ. ຂອບຄຸນຫຼາຍໆ. ໂອເຄ ຈະລົງໄປ. ຢ່າລືມສົ່ງນະ ໃຫ້ນ້ອງເບັນນະ. ລົງກ່ອນທຸກຄົນ. ໂອ້ໂຫ ແດດດີມາກເລີຍທຸກຄົນ. ລົງມາເລີຍ ລົດຕູ້ຢ່າງສະບາຍເລີຍ. ສອງພີ່ນ້ອງໄທລາວ. ທຸກຄົນ ດຽວເອົາຂອງ ຊ່ວຍນ້ອງເອົາຂອງລົງກ່ອນນະ ດຽວເຈີໃໝ່ແປັບໜຶ່ງ. ສະຖານີລົດໄຟ ລົງຈາກລົດແລ້ວເນາະ ນ້ອງຊາຍລາວກຳລັງຈະກັບໄປຮັບແຂກຕໍ່ເນາະ. ຕອນນີ້ກັບໄອ້ເມກນີ້ ຫິ້ວເຄື່ອງຕຸລຸງຕຸລິງ. ມາ ນ້ອງຫິ້ວຊ່ວຍ. ມາ ຕົວນີ້ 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 ເລືອກຕົວເບົາທຸກຄົນ ຕົວໜັກໃຫ້ໄອ້ເມກຫິ້ວນີ້. ແຕ່ວ່າກະເປົາທາງຫຼັງອັນນີ້ ກະເປົາທາງຫຼັງເກດນີ້ ເອົາຂຶ້ນຊິງ 10 ໂລນີ້ກາຍເນາະທຸກຄົນ ຂຶ້ນບໍ່ໄດ້. ໂອ້ ຍັງລຽນຄິວຢູ່. ໄປ ໄປຢືນທາງນີ້ເມກ. ຂໍຖ່າຍ ເອີຍ ຂາມາເຮົາຖ່າຍໄປແລ້ວ ຂາມາຖ່າຍແລ້ວ. ນີ້ລະທຶກອີກຮອບໜຶ່ງ. ນີ້ ທຸກຄົນ ສະຖານີເມືອງໄຊ ສະຖານີເມືອງໄຊທຸກຄົນ. ນີ້ທຸກຄົນ ຂາມາກໍໜັກ ຂາກັບກໍໜັກອີກ. ເອົາ ສະຖານີເມືອງໄຊ ເມືອງໄຊສະເຕຊັນ ລອບລ້ອມໄປດ້ວຍຫຸບເຂົາ ພູເຂົາເຕັມເລີຍທຸກຄົນ. ນີ້ເນາະ ບາຍບາຍອຸດົມໄຊແລ້ວທຸກຄົນ. ພາໄປດູຂອງທີ່ຫ້າມເອົາເຂົ້ານະທຸກຄົນ. ນີ້ທຸກຄົນ ຫ້າມເອົາເຂົ້າສະຖານີໂດຍເດັດຂາດ. ປະມານນີ້ ນ້ອງເກດກຳລັງລໍແຖວລຽນຄິວຢູ່ນະທຸກຄົນ. ມີນ້ຳໜັກແດ່ເນາະ ລຽນຄິວເຂົ້າກັນທຸກຄົນ. ຈິງໆ ເຂົາມີກຳນົດນ້ຳໜັກໃຫ້ເຂົ້າໄປດ້ວຍນະທຸກຄົນ. ແມ່ນ ພະນັກງານ ພະນັກງານການທູດ ຜູ້ໂດຍສານທົ່ວໄປນີ້ແມ່ນ 20 ກິໂລ ແຕ່ວ່າເຄື່ອງກໍບໍ່ຮອດ 20 ກິໂລ ທຸກຄົນ ນ້ຳໜັກ. ໂອເຄທຸກຄົນ ດຽວເຮົາຕ້ອງເຂົ້າໄປໃນເຄື່ອງ ເອົາຂອງເຂົ້າເຄື່ອງເອັກຊະເຣລະ ດຽວໄປເຈີກັນໃໝ່ທຸກຄົນ. ຢ່າລືມມີตั๋ວ ແລ້ວກໍມີພາສປອດ ຫຼືວ່າສິ່ງທີ່ຈອງตั๋ວຕອນເດີນທາງ ທຸກຄົນຕ້ອງ ເອກະສານຕ້ອງຕົງກັນນະທຸກຄົນ. ດຽວໄປເຈີກັນຂ້າງໃນ. ນີ້ເຂົ້າມາຢູ່ໃນ ແລ້ວກໍລຽນຄິວໄປຂຶ້ນລົດໄຟເນາະທຸກຄົນເນາະ. ເຫຼືອເວລາອີກ 8 ນາທີ. ໂອ້ 8 ແລ້ວປາຍ ໂອ້ ປາຍ 8 ຍັງເຫຼືອອີກ 10 ປາຍນາທີ. ຮຽບຮ້ອຍ. ໄປ ຖ້າຢູ່ຈຸດອັນທີ່ເຮົາຂຶ້ນ. ໄດ້ນັ່ງຫັນໜ້າຫຼືຫັນຫຼັງ? ບໍ່ຮູ້ເທື່ອ. ໄອ້ເມກສັ່ງນີ້ມັກໄດ້ ຫັນຫຼັງ ຫັນຫຼັງກັບຕະຫຼອດ. ມີແຕ່ສຸດແລ້ວເນາະ ເຮົາມາເນາະ. ເຮົາມາໄດ້ຫັນໜ້າ. ມາປະມານ 15 ຮອບ ໄດ້ນັ່ງຫັນໜ້າປະມານໜຶ່ງຮອບ. ຈອງຍັງໄງໄມ່ຮູ້. ທີ່ນັ່ງອະໄລ? ຮະ? ທີ່ນັ່ງອະໄລ? ກໍນີ້ ຕູ້ 2. ເອົ້າ ນັ່ງແຍກກັນອີກ. ຕູ້ໃດ? ກໍຕູ້ 2. 4 ຊາລີກັບ 4 ເດລຕ້າ. ເປັນລິມທາງເດີນທັງຄູ່ນະທຸກຄົນ. ມີປະ? ຢູ່ໃສເນາະ? ຕູ້ 2 ໄປທາງນີ້ ທາງນີ້. ມາກໍ 2 ເນາະທຸກຄົນ ກັບກໍ 2. ໂອ້ໂຫ ຄົນຫຼາຍນະທຸກຄົນ ສະຖານີນີ້. ຕູ້ 2 ຢູ່ໃສກໍ? ຕູ້ນີ້ບໍ່? ຖ້າລົດໄຟທຸກຄົນ. ມາແລ້ວ ມາແລ້ວ ມາແລ້ວ. ສີຂຽວແປດເລີຍ. ເອົາຕູ້ສອງເນາະທຸກຄົນ ຕູ້ນີ້ ຕູ້ນີ້ເລີຍ ຕູ້ຕໍ່ໜ້າເຮົານີ້. ລອງດຶກຖ້າຄົນລົງກ່ອນເນາະທຸກຄົນ. ຄັນນີ້ ຂ້າງໜ້ານີ້ເລີຍ. ດຶກຖ້າຄົນລົງກ່ອນ ຄົນລົງແລ້ວຈຶ່ງຂຶ້ນໄດ້ເນາະທຸກຄົນ. ເທົ່າໃດກ່ອນ? ສີ່ເນາະ. ສີ່ອະ. ໂຊຄົນນັ່ງຕອນນີ້ ເກົ້າ ສີ່ ໜ້າພຸ້ນເລີຍຂອງເຮົານະ. ເຈັດ ສີ່ ຢູ່ນີ້ທຸກຄົນ. ໂອ້ ຂໍອະນຸຍາດເອົາເຄື່ອງຂຶ້ນກ່ອນເດີທຸກຄົນ. ມັນຮອດບ່ອນນັ່ງຮຽບຮ້ອຍແລ້ວ. ມັນກໍຈະຍັງແອອັດຢູ່ເນາະທຸກຄົນເນາະ ເພາະວ່າລົດໄຟອອກນີ້ ແຕ່ວ່າຄົນຍັງບໍ່ທັນໄດ້ນັ່ງບ່ອນຂອງຕົວເອງ ກໍຍັງມີທຸກຄົນ ຍັງມີຫຼາຍຢູ່ ມີຫຼາຍຄົນຢູ່ ຍັງມີຫຼາຍຄົນຍັງບໍ່ທັນໄດ້ບ່ອນເທື່ອ. ນີ້ເມກນັ່ງຝັ່ງນັ້ນທຸກຄົນ. ໄດ້ ພໍດີໄດ້ປິ່ນໜ້າໄປເນາະທຸກຄົນເນາະ ປິ່ນໜ້າໄປຫານະຄອນຫຼວງວຽງຈັນ ແຕ່ວ່າເລື່ອງວິວນີ້ຄືຊິບໍ່ໄດ້ຖ່າຍຕາມເຄີຍ ເພາະວ່າບໍ່ໄດ້ນັ່ງແຄມອັນໜ້າຕ່າງເນາະ. ວັງວຽງທຸກຄົນ ວັງວຽງ. ໂອ້ຍ ຮອດນະຄອນຫຼວງວຽງຈັນແລ້ວທຸກຄົນ. ນີ້ ດີເລ ດີເລ ດີເລຈັກນາທີ? ດີເລປະມານ 15 ນາທີ. ແມ່ນອະ? ຮອດບໍ່? ອ້າວ ຕອນທີ່ມາເຖິງ 4 ໂມງ 44 47 47.00 ກໍປະມານ 45 ນາທີ. 47 ເດ້ມາຮອດນີ້. ດີເລແຕ່ສາມ ເພື່ອອັນນັ້ນ ເພື່ອຕອນໄປເນາະ ຕອນໄປຫັ້ນໄວເດ້. ມັນຝົນຕົກແຖວນີ້ເນາະ. ຕອນໄປຫັ້ນໄວ ຕອນກັບມານີ້ຊ້າ. ບໍ່ ເພື່ອນັ້ນເດ້ ເພື່ອວ່າ ຂ້າມແດນມາແຕ່ອັນນັ້ນນະ ເຂົາມາແຕ່ຈີນເລີຍນະ. ລືມສະແຕມເລີຍ. ແມ່ນ. ສົງໄສຊິໄດ້ເອີ້ນລົດແຫຼະ ເພາະວ່າຢູ່ໃນຫັ້ນບໍ່ມີສັນຍານ ແລ້ວກໍໂທຫາຜູ້ເຖົ້າບໍ່ໄດ້. ດຽວອອກໄປເບິ່ງຢູ່ນອກຕົວຈິງກັນ ຖ້າເບິ່ງເນາະວ່າຊິໄດ້ໄປບໍ່. ໂຕນີ້ມີກວດ. ໂທຫາພໍ່ເຖົ້າກັນ. ເຫັນແລ້ວ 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 ເຫັນແລ້ວ. ສະບາຍດີພໍ່ເຖົ້າ. ຍ່າງມາບໍ່ຮອດເທື່ອເມື່ອກີ້ນີ້. ອ້າຍເບຍກົດອັນນີ້ໃຫ້ແດ່ ຍົກບໍ່ແພ້. ມັນໜັກແຮງກະເປົານະພໍ່ເຖົ້າ. ສະບາຍດີ. ໂອ້ຍ ຮອດແລ້ວ ຮອດແລ້ວເດ້ພໍ່ເຖົ້າ. ສະບາຍດີເນາະທຸກຄົນ ພໍ່ເຖົ້າມາຮັບພໍດີ. ເມື່ອກີ້ຍັງຍ່າງມາບໍ່ຮອດເທື່ອເນາະ. ໂດຍ ມັນດີເລພໍ່ເຖົ້າ ດີເລອີກໜຶ່ງ. ບໍ່ມີເນັດຫວາ ມາອອກມາແລ້ວກໍບໍ່ໄດ້ເຕີມເນັດ ໂທຫາບໍ່ໄດ້. ໂອເຄທຸກຄົນ ຕອນນີ້ກໍເຫັນລົດລະ ພໍ່ເຖົ້າມາຮັບ ດຽວຈະເດີນທາງໄປເຮືອນພໍ່ເຖົ້າກັນ. ໄປ ເຈີກັນຢູ່ເຮືອນພຸ້ນ. ໂອ້ ໜັກມາກທຸກຄົນ ປະມານ ເຮົາໄມ່ໄປສົ່ງເຂົາເລີຍ ຈະໄດ້ເບົາໆ. ອັນນີ້ຂອງເຮົາ ອັນນີ້ຂອງພໍ່ເຖົ້າ. ແຈກຈ່າຍເຄື່ອງນະທຸກຄົນ ເນີ້ຍ ອາໂວຄາໂດກໍເກືອບ 10 ໂລແລ້ວອະ. ອັນນີ້ຂອງພໍ່ເຖົ້າ. ໄປ ດຽວນີ້ຈະຄ່ອຍເອົາລົດມາກາງນີ້. ໂອ້ ໄດ້ຍິນສຽງເນາະ. ນີ້ ອໍ ຢູ່ນີ້ ນີ້ ເຖົ້າຢູ່ນີ້ ຢູ່ຢ່າງສະບາຍ. ຈັ່ງໃດ ຈັ່ງໃດ ມີອະໄລ? ມະມ່ວງ. ເຮີ້ຍ ມະມ່ວງອະໄລ? ດຽວເອົາອາໂວຄາໂດມາປ່ຽນມະມ່ວງສຸກ ດຽວເອົາມະມ່ວງສຸກ. ເມື່ອກີ້ ຖົງດຳມີເງິນຄູນເດີ ຖົງດຳມີເງິນຄູນເດີ. ແມ່ນ. ໂດຍ ພໍ່ເຖົ້າ ໂດຍ. ເດ້ ອັນນີ້ທູນຢູ່ນີ້ເນາະ ອາໂວຄາໂດຫຼັງໄວ້ນີ້. ເຮືອນພໍ່ເຖົ້າ. ຈົກຂອງກິນກ່ອນ ເຮົາຫິວ. ຊອກຂອງກິນກ່ອນ ຫຍິບຂອງກິນກັນ ມີອະໄລກິນບ້າງ? ເປັນຫຍັງ? ຊອກເລາະຂອງກິນກັນ. ຂອງກິນ ມີຫຍັງນີ້? ປີ້ງຊີ້ນ ປີ້ງຊີ້ນ ຖ້າສົມມຸດມີເຂົ້າ ເຂົ້າ ຜູ້ໜຶ່ງຜູ້ເຂົ້ານະ ເດ້ ໄຂ່ ໄຂ່ເຄັມ ມັນເປັນໄຂ່ເຂົາບອກແຕ່ດົນ ໄຂ່ມັນເປັນກິນ ແມ່ນ ໄຂ່ດອງນີ້. ໂອ້ຍ ມີດອງແຕ່ພຸ້ນນະ ນາງ. ໄຂ່ເຄັມ ສຸກແລ້ວຫວາ? ສຸກແລ້ວຫວາ? ຕົ້ມແລ້ວ ນີ້ກິນຕົ້ມຊິ ສຸກແລ້ວບໍ່ເຖົ້າ? ສຸກແລ້ວ ເອົາໄປພໍ່ເຖົ້າຕົ້ມ ລອງເບິ່ງທຸກຄົນ. ໄຂ່ໄກ່ເຄັມ ມັນເປັນແບບອັນໄຂ່ເຢ້ຽວມ້ານີ້ບໍ່? ໄຂ່ເຄັມ. ບໍ່ ໃສ່ເກືອ ໃສ່ພໍ່ເຖົ້າຕົ້ມຊື່ໆ ກັນ ທີ່ໄດ້ມັນຈະເປັນແບບໄຂ່ເຂົ້ານະ. ອໍ ໄຂ່ເຂົ້າ. ເຂົ້າບໍ່ໄດ້ໜຶ້ງນະ ຊື້ມາເອົາ. ເຮືອກ ອັນນີ້ເປັນອັນນັ້ນ ແຊບຢູ່ ເປັນຄືໄຂ່ເຂົ້າເນາະ. ເປັນຄືໄຂ່ເຂົ້າ ຈັກເຂົາແຊ່ ຈັກໃສ່ເດືອນ ເປັນຫຍັງ ເລື່ອງວ່າຕົ້ມໄດ້. ມັນກິນໄດ້ໃຊ່ໄໝລະເນີ້ຍ? ລອງ ໂອ້ ມັນນານແລ້ວ ຄືໄຂ່ເຄັມ. ເຂັ້ມປິກ ເນາະ ເຂັ້ມ. ແກະອັນນີ້ດີກວ່ານີ້ ນີ້ ຄືມານ້ຳ ກິນນ້ຳຕົວນັ້ນ ຄົນ ດຽວແມ່ຈະລອງຊິມອັນນີ້ນະ. ເອີ ເຂົ້າຕົ້ມເດ້ ເອົາແມ່ ເຂົ້າຕົ້ມ. ໄມ້ເຖົ້າເລີຍ ໄມ້ເຖົ້າ. ຫຶ? ຂຶ້ນເທິງແລ້ວຫວາ? ຮະ? ໄມ້ເຖົ້າ. ເອີ ຂຶ້ນເທິງແຫຼະ ໄປມາອາບນ້ຳມັນເຕັມບໍ່? ເອົາໄປຕົ້ມມາກິນ ຕົ້ມນະ ບໍ່ໄດ້ເຮັດຈັກເທື່ອ ກັບໄຂ່ຕົ້ມນະ ເອີ ເຮັດດີ. ອັນນັ້ນເດ້ແມ່ ຫັ້ນ. ເປັນໃດລົດຊາດ? ມັນເປັນໄສ້ເຄັມອະ. ເນາະ. ເໝືອນບະຈ່າງເລີຍ ນຶກວ່າເຂົ້າຕົ້ມໃສ່ ເປັນໄສ້ກ້ວຍກັບຖົ່ວດຳ ມັນໄມ່ໃຊ່ເນາະ ມັນເໝືອນບະຈ່າງ ລົດຊາດເໝືອນບະຈ່າງ. ສະປາເກັດຕີ ບໍ່ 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 ຕົ້ມຫົງທອງ ລົດຊາດໃດນີ້? ລົດອະໄລ? ລົດບະຈ່າງ. ແມ່ນຫຍັງຄື ເຂົ້າຕົ້ມ ເອົາ ໄຂ່ເອົາ. ມື້ນີ້ພໍດີເລີຍເນາະ ຕອນມາກໍມີຄົນມາສົ່ງ ແລ້ວກໍມາຮອດພີ້ກໍມີຄົນມາຮັບ. ອັນນີ້ມັນ ຊື້ເຂົ້າເພື່ອນ ອົບເອົາບໍ່? ອົບບໍ່? ເອົາບໍ່? ໃຊ່ ເອົາ ເອົາອົບຢູ່ບໍ່? ໄດ້ລະ. ໂທນມັນກ້ານໃຫຍ່ ງາມດີຢູ່. ອັນໂຕເບິ່ງ ອັນຕົ້ນໄມ້ ຈັ່ງຊິບອກເດີ. ໂດຍ ຈັ່ງໃດ? ດຽວເຂົ້າໄປຫາ. ຫຶ? ອັນໃດ? ແມ່ນໝອນເດ້. ແມ່ນໝອນລະ ແນ່. ສົງໄສຈະໃຫ້ຫຼິ້ນນຳທຸກຄົນ. ຮະ? ຫຼິ້ນນຳອ້າຍນະ. ມາຫາ ໃຜກໍດຽວນີ້ ອ້າຍ ແຕ່ແມ່ນສັດ ມາຕໍ່. ສະບາຍດີເດີ ສະບາຍດີກ່ອນນີ້ ສະບາຍດີເດີ. ຊື່ຫຍັງ? ຊື່ສະກາ. ຈັກປີແລ້ວ? 4 ປີ. ໄປຫົວ. ອີຫຍັງ ເອີ ຊິໂຊຫຍັງ? ອັນໃດ? ໂອ້ ສ້າງເຮືອນ ດຽວສ້າງ ດຽວທຸກຄົນສ້າງເຮືອນນຳສະກາຍກັນທຸກຄົນ. ໂອເຄເນາະ ສຳລັບຄລິບເດີນທາງຈາກອັນອຸດົມໄຊມານະຄອນຫຼວງ ກໍຖືວ່າເດີນທາງໂດຍສະຫວັດດີພາບເນາະ ເດີນທາງໂດຍສະຫວັດດີພາບນີ້. ໂອ້ຍ ໄອ້ບ່າວ ອຸ້ມບໍ່ແພ້ແລ້ວ. ນີ້ ໄອ້ເມກ ຊິໄດ້ຄອບລະທຸກຄົນນະ ໃຫ້ເມກຄອບຊະເນາະ. ກ້າວ ສະບາຍດີເດ້ ບາຍບາຍເດ້ ບາຍບາຍນະ. ເອົາເນາະທຸກຄົນ ສຳລັບຄລິບນີ້ກໍຖືວ່າເດີນທາງໂດຍປອດໄພເນາະ ສະຫວັດດີພາບດີ. ຕອນມາກໍມີຄົນມາສົ່ງ ແລ້ວກໍຕອນຮັບກໍພໍດີ ເພິ່ນພໍ່ເຖົ້າກໍມາຮັບເນາະ. ໂອເຄ ສຳລັບຄລິບນີ້ເກດກັບໄອ້ເມກກໍຂໍກ່າວຄຳວ່າສະບາຍດີທຸກຄົນເດີ. ສະບາຍດີ ບາຍບາຍ ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ຊ່ອງເຮົາສອງຄົນດ້ວຍນະຄັບ. ນີ້ຫຍັງນີ້?